ສູ່ຮາກເຫງົ້າໄທລາວໄທລົມ. ນີ້ຄືເລື່ອງລາວອິງປະຫວັດຕິສາດໃນການສະແດງຮອບຕັດເຊືອກເພງຖະໜັດຂອງນ້ອງໆໂຮງຮຽນລົມເກົ່າພິດທະຍາຄົມ ຈັງຫວັດເພັດຊະບູນ ໃນລາຍການຊິງຊ້າສະຫວັນຄັບ ຊຶ່ງເປັນສະຕໍຣີໃນອະດີດທີ່ປ່ຽນໃຫ້ລາວເປັນໄທ ດ້ວຍພະມະຫາກະລຸນາທິຄຸນຂອງສະເດັດພໍ່ລັດຊະການທີ 5 ໃນວັນນີ້ນັກຂ່າວນອກຄອກຈະເລົ່າເລື່ອງນີ້ໃຫ້ຟັງຄັບ. ຫາກເຮົາຈະເຂົ້າໃຈເລື່ອງນີ້ຕ້ອງຍ້ອນກັບໄປຊ່ວງວິກິດ ຣສ 112 ຄັບ ຍຸກລ່າອານານິຄົມທີ່ຝຣັ່ງເສດກຳລັງຂະຫຍາຍອຳນາດເຂົ້າມາໃນພູມິພາກອຸດສາອາຄະເນໃນອະດີດ. ຊາວລົມເກົ່າ ແລະ ລົມສັກ ມີຮາກວັດທະນະທຳມາຈາກນະຄອນຫຼວງພະບາງ, ພູດສຳນຽງຄ້າຍລາວ, ມີປະເພນີໃກ້ຄຽງກັນ, ຈົນຂ້າລາຊະການຈາກກຸງເທບໃນຍຸກນັ້ນ ຮຽກລວມໆວ່າລາວພຸງຂາວ. ບັນຫາຄືຫຼັງຈາກຝຣັ່ງເສດເຂົ້າຍຶດຝັ່ງຊ້າຍຂອງແມ່ນ້ຳໂຂງໄດ້ສຳເລັດ, ຝຣັ່ງເສດເລີ່ມໃຊ້ແນວຄິດທີ່ວ່າ ພື້ນທີ່ໄຫນມີຄົນເຊື້ອສາຍລາວ, ພື້ນທີ່ນັ້ນຄວນຢູ່ໃນປົກຄອງຂອງຝຣັ່ງເສດ. ເມືອງລົມຈຶ່ງກາຍເປັນພື້ນທີ່ສ່ຽງທັນທີ ເພາະຢູ່ໃກ້ກັບເສັ້ນທາງເຊື່ອມໄປຫຼວງພະບາງ. ຫາກຍັງຖືກມອງວ່າເປັນຄົນລາວ, ຝຣັ່ງເສດອາດໃຊ້ເປັນຂໍ້ອ້າງເຂົ້າຍຶດດິນແດນໄດ້. ສະເດັດພໍ່ລັດຊະການທີ 5 ແລະ ກົມພະຍາດຳລົງລາຊານຸພາບ ຈຶ່ງວາງນະໂຍບາຍສຳຄັນຄັບ ເພື່ອດຶງພື້ນທີ່ນີ້ເຂົ້າສູ່ຄວາມເປັນໄທຢ່າງຊັດເຈນ. ຂໍ້ແລກກໍຄືຫ້າມຮຽກຄົນລົມວ່າຄົນລາວ. ມີຄຳສັ່ງລາຊະການຊັດເຈນໃຫ້ຮຽກວ່າຄົນໄທ ຫຼືວ່າໄທລົມເທົ່ານັ້ນ ເພື່ອປິດຊ່ອງທາງໄມ່ໃຫ້ຝຣັ່ງເສດອ້າງເລື່ອງເຊື້ອຊາດໄດ້. ຂໍ້ 2 ຄືໃຫ້ມີການຕັ້ງມົນທົນເພັດຊະບູນ ລວມເຖິງເມືອງເພັດຊະບູນລົມເກົ່າ ແລະ ລົມສັກ ເຂົ້າເປັນໜ່ວຍປົກຄອງດຽວກັນ, ສົ່ງຂ້າລາຊະການຈາກສ່ວນກາງເຂົ້າມາບໍລິຫານໂດຍຕົງ, ເຊື່ອມໂຍງພື້ນທີ່ເຂົ້າກັບກຸງເທບມາກຂຶ້ນ. ຂໍ້ 3 ມີການສົ່ງເສີມໂຮງຮຽນ ແລະ ພາສາໄທກາງຄັບ, ເລີ່ມຕັ້ງໂຮງຮຽນຕາມວັດ, ສົ່ງຄູ ແລະ ກໍພະຈາກກຸງເທບມາສອນໜັງສືໄທໃຫ້ກັບຄົນທ້ອງຖິ່ນ ອ່ານຂຽນພາສາໄທກາງໄດ້ເໝືອນຄົນພາກອື່ນໆ, ທຳໃຫ້ຊາວລົມເກົ່າກາຍເປັນສ່ວນໜຶ່ງຂອງລັດໄທຢ່າງສົມບູນ ແລະ ລອດພົ້ນຈາກການລ່າອານານິຄົມ, ແຕ່ກໍຍັງຄົງເອກະລັກວັດທະນະທຳພື້ນຖິ່ນໄດ້ຢ່າງໜຽວແໜ້ນ ແລະ ໝັ້ນຄົງມາຈົນເຖິງປັດຈຸບັນຄັບ. ໂອ້ໂຫ ທຸກຄົນ, ສາວອນກໍບໍ່ເຄີຍຮູ້ເລື່ອງລາວນີ້ມາກ່ອນເນາະທຸກຄົນ. ຄືສຳລັບໃຜທີ່ວ່າຮູ້ ຫຼືວ່າມີຂໍ້ມູນ ກໍສາມາດຄອມເມັນບອກສາວອນໄດ້ເດີເນາະທຸກຄົນ. ນີ້ເປັນຄັ້ງແລກທີ່ສາວອນໄດ້ຟັງແບບ ຄືແບບ ຟັງແລ້ວແບບໜ້າຟັງຫັ້ນນະທຸກຄົນເນາະ, ບໍ່ຊ່າງຊິເວົ້າເນາະ. ກໍຄືຕາມທີ່ເພິ່ນເວົ້າເນາະ, ຄືແບບຮາກເຫງົ້າຂອງຄົນລາວຄົນໄທນີ້ນະທຸກຄົນ, ມັນມີຄວາມຜູກພັນກັນ, ມັນມີຄວາມແບບຜູກພັນທາງສາຍເລືອດນະທຸກຄົນ. ນີ້ແຫຼະເນາະທຸກຄົນ ທີ່ສາວອນກໍມັກຈະບອກວ່າໄທລາວພີ່ນ້ອງກັນ, ຄືເວົ້າຈາກັນຮູ້ເລື່ອງ ແລະ ແບບພາສາດຽວກັນຫັ້ນນະທຸກຄົນ, ວັດທະນະທຳກໍຄ້າຍກັນເນາະ, ກິນອາຫານຄ້າຍໆກັນ. ອຸ້ຍ ທຸກຄົນ ຟັງແລ້ວແບບມັນຮູ້ສຶກຂົນລຸກເນາະ, ມັນຮູ້ສຶກແບບວ່າ ມັນມີທີ່ໄປທີ່ມາແບບວ່າເລິກເຊິ່ງ. ອຸ້ຍ ທຸກຄົນ ຄືແບບຄົນລາວຄົນໄທນີ້ແບບຜູກພັນກັນມາຕັ້ງແຕ່ດຶກດຳບັນເລີຍທຸກຄົນເນາະ, ຕັ້ງແຕ່ສະໄໝປູ່ຍ່າທວດອີ່ຫຍັງແບບນີ້ນະທຸກຄົນ. ແລ້ວສາວອນເຮັດຢູທູບມານີ້ນະ ຄືແບບມີ FC ຫຼາຍໆຄົນທີ່ເພິ່ນຄອມເມັນບອກສາວອນວ່າ ທວດຂອງເພິ່ນ ຫຼືວ່າຄຸນຕາຂອງເພິ່ນແບບເປັນຄົນລາວ ແລ້ວອົບພະຍົບມາໄທຈັ່ງຊີ້ນະ ຖືວ່າມີຫຼາຍໃດ໋ທຸກຄົນເນາະ. ອັນນີ້ສາວອນກໍຂໍອະນຸຍາດເວົ້າຕາມຄວາມເປັນຈິງເດີທຸກຄົນ. ນັ້ນແຫຼະເນາະທຸກຄົນ, ໄທລາວຄືພີ່ນ້ອງກັນອີ່ຫຼີ. ສາວອນກໍຢາກໃຫ້ຄົນໄທຄົນລາວຮັກກັນຫຼາຍໆເນາະທຸກຄົນເນາະ, ຄືແບບຢາກໃຫ້ແບບປະເທດລາວປະເທດໄທແບບວ່າໄປມາຫາສູ່ກັນໄດ້ງ່າຍແບບນີ້ຕະຫຼອດໄປຫັ້ນນະທຸກຄົນ. ຄືແບບຄົນລາວໄປໄທ ຄົນໄທມາລາວແບບນີ້ນະ, ແບບໄປທ່ອງທ່ຽວ. ຄືສຳລັບສາວອນກໍໄປທ່ອງທ່ຽວເມືອງໄທ, ສາວອນກໍມັກຈະ ຣີວິວສະຖານທີ່ທ່ອງທ່ຽວຂອງປະເທດໄທໃຫ້ທຸກຄົນໄດ້ເບິ່ງ ທັງຄົນລາວທັງຄົນໄທເນາະທຸກຄົນ. ບາງທີຄົນທີ່ແບບມາເຫັນຄລິບຂອງສາວອນອັບລົງໄປ ກໍອາດຈະແບບວ່າ ອຸ້ຍ ຢາກໄປທ່ຽວເມືອງໄທເດ້ ແບບນີ້ນະ. ແລ້ວສາວອນກໍມັກຣີວິວສະຖານທີ່ທ່ອງທ່ຽວໃນລາວຄືກັນ, ເຜື່ອວ່າຄົນໄທເພິ່ນໄດ້ເຫັນ ເພິ່ນກໍອາດຈະແບບວ່າ ອຸ້ຍ ຢາກມາທ່ຽວເມືອງລາວເດ້ ແບບນີ້ຫັ້ນນະທຸກຄົນເນາະ. ອັນນີ້ແຫຼະຈັ່ງຄ່ອຍຮ້ອງວ່າແບບພີ່ນ້ອງກັນ. ເວລາຄົນໄທເພິ່ນມາທ່ຽວເມືອງລາວນະ ສ່ວນຫຼາຍສາວອນກໍເຫັນເພິ່ນຣີວິວປະເທດລາວເຮົາຫຼາຍໃດ໋ທຸກຄົນເນາະ, ມີແຕ່ສະຖານທີ່ງາມໆທັງນັ້ນທີ່ເພິ່ນຣີວິວ. ທຸກຄົນ ແລ້ວສາວອນໃນຖານະທີ່ເປັນຄົນລາວເນາະ, ເວລາສາວອນໄປທ່ຽວເມືອງໄທ ສາວອນກໍຢາກຣີວິວໃຫ້ທຸກຄົນ ຄົນລາວໄດ້ເຫັນ ວ່າສະຖານທີ່ເມືອງໄທມີແບບນີ້ເນາະ ເຜື່ອວ່າຄົນລາວຢາກໄປທ່ຽວອີ່ຫຍັງແບບນີ້ນະທຸກຄົນ ເພາະວ່າລາວໄທເຮົາໄປມາຫາກັນງ່າຍ ແລ້ວທີ່ສຳຄັນພາສາເວົ້າພາສາດຽວກັນນະ ແບບເຮົາຟັງກັນເຂົ້າໃຈນະທຸກຄົນ. ອາດຈະມີແບບບາງຄຳອາດຈະບໍ່ເຂົ້າໃຈ ແຕ່ກະສື່ສານກັນແບບວ່າໄດ້ເນາະທຸກຄົນ ບໍ່ໄດ້ໃຊ້ລ່າມເນາະທຸກຄົນ. ແລ້ວເວລາໄປກິນອາຫານຢູ່ບ້ານເພິ່ນຊີ້ ກະຄ້າຍໆຄືບ້ານເຮົາ ບ້ານເຮົາກະກິນແບບນີ້ເນາະທຸກຄົນ. ກະອາດຈະມີແບບບາງຢ່າງທີ່ບໍ່ຄື ແຕ່ແບບວ່າກະກິນໄດ້ຫັ້ນນະທຸກຄົນເນາະ. ຄືຢ່າງເຊັ່ນ ຄືຜັດກະເພົາຈັ່ງຊີ້ ຢູ່ລາວກະໄດ້ກິນຈັ່ງຊີ້ນະ ໄປໄທຢາກກິນກະໄດ້ກິນທຸກຄົນ. ແບບອາຫານຈານດຽວຈັ່ງຊີ້ນະ ຂົ້ວໄຂ່ບໍ ໄຂ່ຈຽວບໍ ຈັ່ງຊີ້ນະທຸກຄົນ ຫຼືວ່າເຂົ້າມັນໄກ່ບໍ ເຂົ້າຜັດບໍ ຈັ່ງຊີ້ ຄ້າຍໆຄືກັນ ຕົ້ມຍຳບໍທຸກຄົນ ຈັ່ງຊີ້ນະເນາະ ສົ້ມຕຳຈັ່ງຊີ້ ປີ້ງໄກ່ຈັ່ງຊີ້ນະ. ເຮີ້ຍ ມີຫຼາຍຢ່າງທີ່ແບບວ່າຄືກັນນະທຸກຄົນເນາະ. ນີ້ແຫຼະເຫດຜົນທີ່ສາວອນຢາກໃຫ້ຄົນລາວຄົນໄທຮັກກັນ ກະຍ້ອນແບບນີ້ເນາະ. ທີ່ສຳຄັນເນາະ ຄືຄົນໄທເພິ່ນກໍໃຈດີກັບຄົນລາວ ເບິ່ງເຫັນໄດ້ຊັດກໍຄືການຊ່ວຍເຫຼືອຫັ້ນແຫຼະທຸກຄົນ. ຄືປະເທດໄທເພິ່ນຊ່ວຍເຫຼືອປະເທດລາວເຮົານີ້ກໍຖືວ່າຫຼາຍທຸກຄົນ ບໍ່ວ່າຈະເປັນຖະໜົນຫົນທາງບໍ ຫຼືວ່າທາງການແພດ ທາງການສຶກສາເນາະ ຫຼາຍໆຢ່າງເລີຍທຸກຄົນ. ຫຼືວ່າໄພພິບັດ ນ້ຳຖ້ວມ ໄຟໄໝ້ ອີ່ຫຍັງແບບນີ້ນະທຸກຄົນເນາະ ຄົນໄທຈະຍື່ນມືເຂົ້າມາຊ່ວຍເຮົານີ້ກໍຖືວ່າຫຼາຍ. ກໍອາດຈະມີບາງເທື່ອທີ່ແບບວ່າບໍ່ເຂົ້າໃຈກັນ ອາດຈະທະເລາະກັນບ້າງທຸກຄົນ ແຕ່ເອົາເຂົ້າຈິງໆ ຄົນລາວຄົນໄທຮັກກັນ. ທີ່ທະເລາະກັນກໍເພາະວ່າເຮົາເຂົ້າໃຈພາສາກັນເນາະ. ຍົກຕົວຢ່າງ ຖ້າວ່າປະເທດອື່ນທີ່ແບບເພິ່ນດ່າເຮົາມາ ບາງທີເຮົາບໍ່ເຂົ້າໃຈ ເຮົາກໍບໍ່ໄດ້ຮູ້ສຶກເຈັບ ແລ້ວເຮົາກໍຈະບໍ່ໄດ້ດ່າກັບ ແລ້ວກໍເລີຍບໍ່ໄດ້ຜິດກັນຈັ່ງຊີ້ນະທຸກຄົນ. ແຕ່ວ່າລາວກັບໄທເຮົາເຂົ້າໃຈກັນເດ້ເນາະ. ແຕ່ວ່າກໍທະເລາະກັນເປັນຄືພີ່ນ້ອງ ເໝືອນພີ່ນ້ອງທະເລາະກັນ ສຸດທ້າຍກໍຕັດກັນບໍ່ຂາດເນາະທຸກຄົນ ໄທລາວ. ສາວອນກໍເປັນຄົນລາວຄົນໜຶ່ງທີ່ແບບວ່າຊື່ນຊອບເມືອງໄທ ຮັກປະເທດລາວ ຮັກປະເທດໄທ ມັກສິນຄ້າໄທເນາະ ມັກຮ້ອງເພງໄທ ມັກເບິ່ງລະຄອນໄທ ເບິ່ງໜັງໄທ ຫຼາຍໆຢ່າງທຸກຄົນ. ຖາມວ່າສິນຄ້າລາວມັກບໍ່? ກໍມັກຄືກັນ ແຕ່ກໍໃຊ້ສິນຄ້າໄທຫຼາຍຄືກັນເນາະ. ເພງລາວມັກບໍ່? ມັກ. ລະຄອນລາວມັກບໍ່? ກໍເບິ່ງເນາະ. ເພາະສະນັ້ນແບບວ່າໄທລາວມັນແບບໄປດ້ວຍກັນໄດ້ນະທຸກຄົນ. ມັນເປັນອີ່ຫຍັງທີ່ລົງຕົວທີ່ສຸດແລ້ວ ມັນຄືແບບ Amazing ເນາະ. ແລ້ວທີ່ສຳຄັນເນາະທຸກຄົນ ລາກເຫງົ້າຂອງລາວໄທເຮົານີ້ນະທຸກຄົນ ຄືແບບມັນມີຄວາມລຶກຊຶ້ງນະທຸກຄົນ ແບບບອກບໍ່ຖືກ ແລ້ວກະບໍ່ຮູ້ຊິອະທິບາຍແນວໃດເນາະທຸກຄົນ. ສຳລັບສາວອນເນາະ ເວລາໄປຫຼິ້ນໄປທ່ຽວໃນເມືອງລາວ ຍົກຕົວຢ່າງຄືໄປວັງວຽງບໍຈັ່ງຊີ້ ແລ້ວໄດ້ຍິນຄົນໄທຄຸຍກັນເປັນພາສາໄທ ສາວອນ ເຮີ້ຍ ດີໃຈເນາະ ປຶ້ມໃຈທີ່ແບບເພິ່ນມາທ່ຽວບ້ານເຮົາຈັ່ງຊີ້ນະທຸກຄົນ. ແລ້ວທຸກມື້ນີ້ເນາະ ເວລາສາວອນໄປທ່ຽວນະ ສາວອນຈະເຈີຄົນໄທນີ້ຫຼາຍໄດ໋ທຸກຄົນເນາະ. ຝຣັ່ງກໍມີຫຼາຍເນາະທຸກຄົນ ຊາວຕ່າງຊາດກໍມີຫຼາຍ ແຕ່ວ່າຄືແບບເຮົາຟັງເພິ່ນບໍ່ເຂົ້າໃຈ. ສາວອນໄດ້ຍິນເພິ່ນຄຸຍກັນ ມີສຽງຫົວເລາະແບບມ່ວນຊື່ນ ເວລາມາທ່ຽວບ້ານເຮົາຈັ່ງຊີ້ ສາວອນກໍດີໃຈ. ນັ້ນແຫຼະເນາະທຸກຄົນ ສາວອນກໍຕ້ອງຂໍກາບຂອບພະຄຸນຄົນໄທທຸກຄົນທີ່ມາທ່ຽວເມືອງລາວ ແລ້ວກໍຊາວຕ່າງຊາດ ບໍ່ວ່າຈະປະເທດໃດກໍຕາມເນາະທຸກຄົນ ຂອບພະຄຸນອີ່ຫຼີເນາະ ທີ່ມາທ່ຽວບ້ານເຮົາເນາະ. ກໍຂໍໃຫ້ທຸກຄົນແບບວ່າມາຫຼິ້ນແລ້ວມ່ວນເນາະ ມີຄວາມສຸກຫຼາຍໆເນາະທຸກຄົນ. ສຳລັບໃຜທີ່ວ່າຍັງບໍ່ໄດ້ມາທ່ຽວກໍມາທ່ຽວໄດ້ເນາະ Welcome to ລາວເດີທຸກຄົນ. ນັ້ນເອງເນາະທຸກຄົນ ໄທລາວພີ່ນ້ອງກັນ. ທີ່ສຳຄັນເນາະ ສາວອນກໍຈະໄປທ່ຽວເມືອງໄທອີກເຊັ່ນກັນເນາະທຸກຄົນ. ກຳລັງຄິດຮອດເມືອງໄທ ຕອນນີ້ກໍກຳລັງເກັບເງິນຢູ່ເນາະທຸກຄົນ. ແລ້ວສາວອນຈະໄປວ້າວໄທລາວຢູ່ໃສເນາະ ກໍຢາກໃຫ້ທຸກຄົນເນາະ ຕິດຕາມຊ່ອງສາວອນວ້າວໄທລາວໄວ້ແດ່ເດີທຸກຄົນ. ສະບາຍດີ ສະຫວັດດີຄ່ະ ບາຍບາຍ.